ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ຄຽງຄູ່ກັບການສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ. ພ້ອມດຽວກັນນີ້ ກໍຢູ່ໃນໄລຍະຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ທີ່ສຳເລັດຢ່າງຈົບງາມ, ພ້ອມທັງສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ, ວັນທີ 19 ກັນຍາ 2025 ສູນກາງສະຫະພັນແມ່ຍິງລາວ ຈັດປາຖະກະຖາຫວນຄືນວັນຊາດສາທາລະນະລັດສັງຄົມນິຍົມຫວຽດນາມ ຄົບຮອບ 80 ປີ, ວັນທີ 2 ກັນຍາ 1945 ຫາວັນທີ 2 ກັນຍາ 2025 ແລະ ວັນສ້າງຕັ້ງສະຫະພັນນັກຮົບເກົ່າແຫ່ງຊາດ ຄົບຮອບ 23 ປີ, ວັນທີ 9 ກັນຍາ 2002 ຫາວັນທີ 9 ກັນຍາ 2025. ໂດຍການເປັນປະທານ ແລະ ປາຖະກະຖາຂອງທ່ານນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຄະນະຮອງປະທານ, ຄະນະຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ແລະ ພະນັກງານສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ໃນພິທີ, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ຫວນຄືນມູນເຊື້ອວັນຊາດ ສສ ຫວຽດນາມ ຄົບຮອບ 80 ປີ, ໂດຍຍົກໃຫ້ເຫັນຄວາມອົງອາດກ້າຫານ, ສູ້ຮົບມີໄຊຄຽງບ່າຄຽງໄຫຼ່, ຮ່ວມຄຸ້ມຄອງດຽວກັນລະຫວ່າງກອງທັບປະຊາຊົນຫວຽດນາມ ແລະ ກອງທັບປະຊາຊົນລາວ ໃນການຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນທັງເກົ່າ ແລະ ໃໝ່, ເຊິ່ງພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ ທີ່ມີປະທານໂຮຈິມິນ ຜູ້ນຳທີ່ຍິ່ງໃຫຍ່ ເປັນຜູ້ກໍ່ຕັ້ງ ແລະ ນຳພາ, ສາມາດປົດປ່ອຍປະເທດຫວຽດນາມໃນວັນທີ 2 ກັນຍາ ປີ 1945. ປະທານໂຮຈິມິນໄດ້ອ່ານຖະແຫຼງການເອກະລາດໃນລະດູໃບໄມ້ຫຼົ່ນ ປີ 1945 ເຊິ່ງໄດ້ກຳເນີດປະເທດ ສສ ຫວຽດນາມ ພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ, ເຊິ່ງປະຊາຊົນຫວຽດນາມໄດ້ຈາລຶກໄວ້ວ່າ ບໍ່ມີສິ່ງໃດປະເສີດກວ່າເອກະລາດ ແລະ ເສລີພາບ, ໄດ້ເຕົ້າໂຮມຄວາມສາມັກຄີເປັນຈິດໜຶ່ງໃຈດຽວ, ເດັດດ່ຽວຜ່ານຜ່າຄວາມຫຍຸ້ງຍາກ ເພື່ອປົກປັກຮັກສາປະເທດຊາດ, ປົກປັກຮັກສາຄວາມເປັນເອກະລາດ ແລະ ເສລີພາບຂອງປະເທດຊາດໄວ້ຢ່າງໜຽວແໜ້ນ, ສ້າງສາ ແລະ ພັດທະນາປະເທດຊາດ ນັບມື້ນັບສະຫງ່າຜ່າເຜີຍ, ຍິ່ງໃຫຍ່ ແລະ ສວຍງາມ. ຄຽງຄູ່ກັບການປະກອບສ່ວນຢ່າງຕັ້ງໜ້າເຂົ້າໃນການຮັກສາສັນຕິພາບ, ການຮ່ວມມື ແລະ ການພັດທະນາໃນພາກພື້ນ ແລະ ສາກົນ. ຫຼັງຈາກນັ້ນ, ໄດ້ຫວນຄືນມູນເຊື້ອວັນສ້າງຕັ້ງສະຫະພັນນັກຮົບເກົ່າແຫ່ງຊາດລາວ ຄົບຮອບ 23 ປີ, ໂດຍຍົກໃຫ້ເຫັນສະພາບແວດລ້ອມການສ້າງຕັ້ງ, ຄວາມສຳຄັນ ແລະ ຄວາມຈຳເປັນພາວະວິໄສໃນການສ້າງຕັ້ງສະຫະພັນນັກຮົບເກົ່າ, ຜົນງານໄຊຊະນະໃນຕະຫຼອດໄລຍະ 23 ປີ, ເຊິ່ງຄະນະສະຫະພັນນັກຮົບເກົ່າແຕ່ລະຂັ້ນໄດ້ຮັບການປັບປຸງ ແລະ ພັດທະນາໃຫ້ມີການເຕີບໃຫຍ່ຢ່າງບໍ່ຢຸດຢັ້ງ, ສາມາດປະຕິບັດພາລະບົດບາດຂອງຕົນ ແລະ ຍາດໄດ້ຜົນງານຫຼາຍດ້ານ. ສະຫະພັນນັກຮົບເກົ່າໄດ້ຕິດພັນກັບການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດລາວ, ຕິດພັນກັບປະຫວັດສາດການຕໍ່ສູ້ອັນອົງອາດກ້າຫານ, ຍືດເຍື້ອຍາວນານພາຍໃຕ້ການນຳພາຂອງພັກ. ສະຫະພັນນັກຮົບເກົ່າແຫ່ງຊາດລາວໄດ້ສ້າງວີລະກຳອັນລ້ຳເລີດ, ຜົນງານອັນຍິ່ງໃຫຍ່ ແລະ ມູນເຊື້ອອັນສະຫງ່າອົງອາດສືບທອດກັນມາ. ໃນພາລະກິດຂອງການປະຕິວັດຊາດປະຊາທິປະໄຕ, ມີຫຼາຍສະຫາຍໃນກຳລັງປະກອບອາວຸດໄດ້ເສຍສະຫຼະຊີວິດເລືອດເນື້ອເພື່ອການປະຕິວັດຊາດປະຊາທິປະໄຕ, ຍາມໃດກໍຍົກສູງທາດແທ້ມູນເຊື້ອນັກຮົບປະຕິວັດ, ທຸ່ມເທເຫື່ອແຮງ, ສະຕິປັນຍາປະກອບສ່ວນເຂົ້າໃນພາລະກິດປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ. ໂອກາດດຽວກັນນີ້ ໄດ້ຈັດພິທີມອບບັດສະມາຊິກພັກໃຫ້ສະມາຊິກພັກເກົ້າສະຫາຍ, ຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານອອກພັກການ ແລະ ຈັດພິທີມອບຫຼຽນກາລະນຶກ 60 ປີ ຊາວໜຸ່ມປະຊາຊົນປະຕິວັດລາວ ໃຫ້ສະມາຊິກຊາວໜຸ່ມປະຊາຊົນປະຕິວັດລາວສູນກາງສະຫະພັນແມ່ຍິງລາວ ຈຳນວນ 13 ສະຫາຍຕື່ມອີກ. ທ່ານຜູ້ຊົມ, ໃນວັນທີ 22 ກັນຍາ 2025 ທ່ານນາງ ອາລີ ວົງນໍບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ມໍລະກົດ ສີສະຫວັດ ເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳ ສປປ ລາວ ເນື່ອງໃນໂອກາດທີ່ສຳເລັດການປະຕິບັດໜ້າທີ່ຢູ່ ສປປ ລາວ. ໂອກາດດັ່ງກ່າວນີ້, ທ່ານປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຕະຫຼອດໄລຍະທີ່ປະຕິບັດໜ້າທີ່ຢູ່ ສປປ ລາວ, ພ້ອມທັງຕີລາຄາສູງຕໍ່ການປະຕິບັດໜ້າທີ່ການທູດຂອງທ່ານນາງ ມໍລະກົດ ສີສະຫວັດ ທີ່ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງປະເທດ ໃຫ້ໄດ້ຮັບການພັດທະນາ ແລະ ຂະຫຍາຍຕົວເປັນກ້າວໆ ແລະ ອວຍພອນໃຫ້ທ່ານເອກອັກຄະລັດຖະທູດເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານໃໝ່ທີ່ຍິ່ງໃຫຍ່ກວ່າເກົ່າ. ແລະ ໃນຕອນບ່າຍຂອງວັນທີ 10 ກັນຍາ 2025 ທ່ານນາງ ອາລີ ວົງນອກບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຖະແຫຼງຂ່າວຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ແລະ ບັນດາຜູ້ແທນກອງປະຊຸມໃຫຍ່ໄດ້ເປັນເອກະສານກັນ ຮັບຮອງເອົາເນື້ອໃນສຳຄັນດັ່ງນີ້: ຮັບຮອງເອົາບົດລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ 2026 ຫາ 2030 ເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າ. ຮັບຮອງເອົາວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ 2026 ຫາ 2030 ຊຶ່ງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກຈຸດສຸມ. ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9. ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9 ສືບຕໍ່ຮັກສາ ແລະ ປະຕິບັດຄື: ຄຳຂວັນ ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ຂໍ້ແຂ່ງຂັນສາມດີ ຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ. ຜູ້ແທນກອງປະຊຸມໃຫຍ່ໄດ້ຮັບຟັງການປະກອບຄຳເຫັນຈາກຄະນະພັກຄະນະນຳຂອງກະຊວງ, ອົງການ ແລະ ແຂວງ ທີ່ໄດ້ຕີລາຄາຢ່າງຖືກຕ້ອງຕໍ່ຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 8 ພ້ອມທັງຢັ້ງຢືນຈະສືບຕໍ່ຮ່ວມມື, ສະໜັບສະໜູນ ແລະ ເອົາໃຈໃສ່ ສ້າງເງື່ອນໄຂເອື້ອອຳນວຍໃຫ້ສະຫະພັນແມ່ຍິງແຕ່ລະຂັ້ນ ຈັດຕັ້ງປະຕິບັດ ແລະ ເຄື່ອນໄຫວຕາມພາລະບົດບາດຂອງຕົນ ໃຫ້ມີຜົນສຳເລັດສູງໃນຕໍ່ໜ້າ. ຮັບຟັງການລາຍງານຂອງຕົວແບບບັນດາເອື້ອຍນ້ອງແມ່ຍິງ ທີ່ມີຫົວຄິດປະດິດສ້າງ ດ້ວຍຄວາມບຸກບືນຫ້າວຫັນພັດທະນາຕົນເອງ, ສ້າງເສດຖະກິດຄອບຄົວ, ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ, ຊຶ່ງໄດ້ຢັ້ງຢືນເຖິງໝາກຜົນແຫ່ງການນຳພາຊີ້ນຳຂອງພັກ, ລັດ, ອົງການປົກຄອງ, ອົງການຈັດຕັ້ງການເມືອງສັງຄົມ ແລະ ສະຫະພັນແມ່ຍິງແຕ່ລະຂັ້ນ. ກອງປະຊຸມໃຫຍ່ໄດ້ພ້ອມກັນໃຊ້ສິດປະຊາທິປະໄຕ, ປ່ອນບັດເລືອກຕັ້ງ ແລະ ຮັບຮອງເອົາຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 9 ຈຳນວນ 61 ສະຫາຍ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 9 ໄດ້ພ້ອມກັນເປັນເອກະສານຮັບຮອງເອົາປະທານ ແລະ ຮອງປະທານ ຄື ເລືອກເອົາສະຫາຍນາງ ອາລີ ວົງນອກບຸນທຳ ເປັນປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍນາງ ທຳມາ ເພັດວິໄຊ, ສະຫາຍນາງ ພັນຈິນດາ ເລັງສະຫວັດ, ສະຫາຍນາງ ຜາສຸກ ວົງວິຈິດ ເປັນຮອງປະທານ. ໄດ້ເປັນເອກະສານກັນຮັບຮອງເອົາປະທານ ແລະ ຮອງປະທານກວດກາ ຄື ສະຫາຍນາງ ຜາສຸກ ວົງວິຈິດ ເປັນປະທານກວດກາສູນກາງສະຫະພັນແມ່ຍິງລາວ, ສະຫາຍນາງ ພູຄຳ ຂັດສະຫວ່າງ ແລະ ສະຫາຍນາງ ກອງມະນີ ສີບຸນເຮືອງ ເປັນຮອງປະທານກວດກາ. ນອກຈາກນັ້ນຍັງມີກຳມະການກວດກາສອງສະຫາຍ. ກອງປະຊຸມໃຫຍ່ໄດ້ຮັບຟັງການໂອ້ລົມຂອງສະຫາຍປະລິນຍາເອກ ບຸນທອງ ຈິນມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ ເພື່ອເປັນທິດເຍືອງທາງໃນຕໍ່ໜ້າ. ກອງປະຊຸມໃຫຍ່ສະແດງຄວາມຮູ້ບຸນຄຸນຢ່າງສູງຕໍ່ການນຳ, ສະພາແຫ່ງຊາດ ແລະ ລັດຖະບານ, ຊຶ່ງຍາມໃດກໍໃຫ້ຄວາມໃກ້ຊິດ, ນຳພາຊີ້ນຳ ແລະ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ສະຫະພັນແມ່ຍິງລາວ ໄດ້ເຄື່ອນໄຫວຕາມພາລະບົດບາດ, ສຶກສາອົບຮົມກໍ່ສ້າງສະມາຊິກສະຫະພັນແມ່ຍິງ, ແມ່ຍິງລາວບັນດາເຜົ່າ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ຮັກສາໄດ້ຫ້າຄຸນລັກສະນະຂອງແມ່ຍິງລາວ, ມີຄວາມຮູ້, ຄວາມສາມາດ, ປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ເຮັດໃຫ້ແມ່ຍິງລາວມີບົດບາດທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ ແລະ ຄອບຄົວ. ກອງປະຊຸມໃຫຍ່ຮຽກຮ້ອງມາຍັງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 9, ຄະນະສະຫະພັນແມ່ຍິງທຸກຂັ້ນ ຈົ່ງເຊີດຊູຄວາມເປັນແບບຢ່າງນຳໜ້າໃນການພັດທະນາຕົນເອງຮອບດ້ານ, ມີຄວາມກ້າວໜ້າ, ການປະຕິບັດສິດສະເໝີພາບຍິງຊາຍຕາມກົດໝາຍ, ຮຽກຮ້ອງມາຍັງສະມາຊິກສະຫະພັນແມ່ຍິງ, ແມ່ຍິງລາວບັນດາເຜົ່າ, ເຕົ້າໂຮມຄວາມສາມັກຄີ, ເສີມຂະຫຍາຍຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ, ມີແບບແຜນການດຳລົງຊີວິດທີ່ຖືກຕ້ອງ ເພື່ອພັດທະນາຕົນເອງ ແລະ ຄອບຄົວ ໃຫ້ເປັນພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ ຕາມທິດສ້າງເສດຖະກິດເອກະລາດ, ເປັນເຈົ້າຕົນເອງ, ຕິດພັນກັບການພັດທະນາປະເທດຊາດໃນໄລຍະໃໝ່. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ສູນຫັດຖະກຳຕ່ຳແຜ່ນບ້ານໂພນມີ ຫຼື ທີ່ຮູ້ກັນໃນນາມຮ້ານຫັດຖະກຳປ້າຄຳແສນ, ຕັ້ງຢູ່ບ້ານໂພນມີ ເມືອງວຽງຄຳ ແຂວງວຽງຈັນ, ເປັນອີກສະຖານທີ່ສືບສານສີໄມ້ລາຍມືທີ່ປານີດ ແລະ ງົດງາມຂອງແມ່ຍິງລາວ. ບໍລິຫານໂດຍທ່ານນາງ ສົມເພດ ໂຄດສີເມືອງ, ເປັນຜູ້ສືບທອດຮຸ່ນທີສອງຈາກຜູ້ເປັນແມ່ຄື ທ່ານນາງ ຄຳແສນ ໂຄດສີເມືອງ ທີ່ເປັນຜູ້ລິເລີ່ມທຸລະກິດດັ່ງກ່າວ ຈາກການເຮັດໃຊ້ເອງໃນຄອບຄົວ ຈົນກາຍເປັນທຸລະກິດທີ່ເຕີບໃຫຍ່ໃນປັດຈຸບັນ. ເລີ່ມທີ່ເຮັດມານີ້ກະແມ່ນ ເລີ່ມຕົ້ນລະແມ່ນປ້າຄຳແສນເນາະ ຜູ້ເປັນແມ່ ເພິ່ນກະເຮັດມາແຕ່ຍັງນ້ອຍພຸ້ນແຫຼະ ເຮັດມາລະກະຕ່ຳຫູກໃຫ້ເອື້ອຍໃຫ້ນ້ອງນຸ່ງເນາະ ຕໍ່ມາລະກະຈຶ່ງມາແຕ່ງງານ ແຕ່ງງານລະກະຕ່ຳຫູກລ້ຽງລູກ ຈົນວ່າລູກໄດ້ຮຽນຈົບມະຫາວິທະຍາໄລເນາະ ຈາກນັ້ນກະຖືອາຊີບຕ່ຳຫູກຫັ້ນແຫຼະມາເລື້ອຍໆ ລະຈົນມາຮອດປີ 1996 ເນາະ ລະກະເລີຍ ຂ້າພະເຈົ້ານີ້ກັບແມ່ກະເລີຍມີແນວຄິດວ່າ ລອງເຮັດຂາຍເບິ່ງຫັ້ນນະ ຮູ້ສຶກວ່າມັນກະມີຄົນສົນໃຈຫຼາຍຫັ້ນນະ ກະເລີຍລອງເຮັດຂາຍເບິ່ງ. ເບື້ອງຕົ້ນເພິ່ນກະມີທຶນ 350,000 ກີບ ມີເຄືອຫູກເຄືອໜຶ່ງ ຟືມດັງໜຶ່ງ ກີ່ດັງໜຶ່ງເນາະ ລະຫຼັງຈາກເຮັດໄປກະຮູ້ສຶກວ່າລູກຄ້າສົນໃຈຫຼາຍ ກະຈຶ່ງມາຄິດວ່າ ມາຍຶດຖືອາຊີບຫັດຖະກຳນີ້ເປັນຫຼັກເນາະ ໂດຍທີ່ເຮົາກໍມີເປົ້າໝາຍຢູ່ສາມຢ່າງ ຄື ອັນທີໜຶ່ງກໍແມ່ນແບບວ່າ ສ້າງຜະລິດຕະພັນຫັດຖະກຳໃຫ້ກາຍເປັນສິນຄ້າ, ອັນທີສອງກໍຄື ສ້າງວຽກເຮັດງານທຳໃຫ້ເອື້ອຍນ້ອງແມ່ຍິງ ຊຶ່ງວ່າງຈາກລະດູການຜະລິດນະ ລະໃຫ້ເຂົາເຈົ້າມີອາຊີບເສີມ ລະໃຫ້ມີລາຍຮັບເຂົ້າສູ່ຄອບຄົວ. ອັນທີສີ່ກໍເປັນການສົ່ງເສີມ ແລະ ອະນຸລັກສີໄມ້ລາຍມືຂອງເອື້ອຍນ້ອງແມ່ຍິງ ແລ້ວກະແບບລັກສະນະໃຫ້ແບບຕິດພັນກັບຮັກສາອາຊີບດັ້ງເດີມເນາະ ແລະ ພູມປັນຍາທ້ອງຖິ່ນໃຫ້ຕິດພັນກັບວິຖີຊີວິດແບບຊຸມຊົນຫັ້ນນະ. ຜ່ານໄລຍະເວລາມາຫຼາຍປີ, ສູນຫັດຖະກຳຕຳແຜ່ນໄດ້ມີຜະລິດຕະພັນຫຼາກຫຼາຍຂຶ້ນ ເປັນຕົ້ນ ຜ້າສິ້ນມັດໝີ່ໄໝ ແລະ ຝ້າຍ, ແຜ່ນແພຕັດເສື້ອ, ຜ້າພັນຄໍ, ແພໂຊຟາ, ແພປູໂຕະ, ແພຮອງຈານ, ຈອກ, ເຄື່ອງຝາກຂອງຕ້ອນ, ເຄື່ອງຈັກສານ, ກະເປົາປະຍຸກ, ເຄື່ອງປະດັບ ແລະ ຜະລິດຕະພັນອື່ນໆ, ມີລູກຄ້າທັງພາຍໃນ ແລະ ຕ່າງປະເທດເຂົ້າມາຢ້ຽມຊົມ ແລະ ອຸດໜູນເປັນຈຳນວນຫຼວງຫຼາຍ. ຫຼັງຈາກມີຜົນຕອບຮັບເນາະ ຮອດປີ 2004 ພວກເຮົາກໍຄືຂຶ້ນທະບຽນເປັນທາງການເນາະ ກັບຫ້ອງການການຄ້າແຂວງວຽງຈັນເນາະ. ກະຫຼັງຈາກນັ້ນພວກເຮົາກໍໄດ້ຮັບການສະໜັບສະໜູນ ໄດ້ໃຫ້ທິດຊີ້ນຳຈາກອຳນາດການປົກຄອງ ໂດຍສະເພາະກໍແມ່ນທາງເມືອງ ທາງແຂວງເນາະ ແລ້ວກະທາງກະຊວງອຸດສາຫະກຳການຄ້າ ແລ້ວກະມີທາງແມ່ຍິງ ແລ້ວກະມີທາງທ່ອງທ່ຽວເຂົ້າມາສະໜັບສະໜູນເລື່ອງວິຊາການເບາະ ເລື່ອງໃຫ້ຝຶກອົບຮົມຫຼາຍໆດ້ານ ດ້ານການຕະຫຼາດເບາະ ເລື່ອງການຜະລິດຕະພັນເບາະນະ. ຈຸດທີ່ເປັນເອກະລັກກໍຄືພວກເຮົາ ເປົ້າໝາຍຂອງເຮົາກໍຄື ກ່ອນເຮົາຊິເຮັດເນາະ ເຮົາກໍມີເປົ້າໝາຍວ່າເຮົາຈະເອົາລູກຄ້າປະເພດໃດເນາະ ເຮົາກໍຄືຍຶດຖືການຕ່ຳຫູກເນາະ ສິນຄ້າຂອງເຮົາຕ່ຳຫູກກໍຄືເປັນສິ້ນເນາະ ເບື້ອງຕົ້ນນີ້ຈະແມ່ນເຮັດສິ້ນໃຫ້ເອື້ອຍນ້ອງແມ່ຍິງ ເປົ້າໝາຍລູກຄ້າກໍຄືພວກພະນັກງານ, ນັກຮຽນ ແລ້ວກໍມີແມ່ບ້ານ ແລ້ວກໍມີນັກທ່ອງທ່ຽວມາແວະຊື້ເນາະ. ຈາກນັ້ນເຮົາກໍຂະຫຍາຍອອກມາເປັນຜ້າຕັດເສື້ອ ແລ້ວກໍມີພວກຈັກສານເຂົ້າມານຳ ແລ້ວກໍມີຜະລິດຕະພັນຂອງຕ້ອນຂອງຝາກ ແລະ ປັດຈຸບັນນີ້ເຮົາກໍຊ່ວຍສົ່ງເສີມພວກກຸ່ມໂອດອບນຳກັນ ຄືພວກເຮັດກະຕ່າຂອງຂວັນໃຫ້ພວກ ເພື່ອໃຫ້ຜະລິດຕະພັນຜະລິດ ມີແຜ່ນແພ ມີຈັກສານ ແລ້ວກໍມີພວກປຸງແຕ່ງອາຫານໃຫ້ມາໄດ້ຂາຍໄປນຳກັນຫັ້ນນະ ເພາະວ່າເວລາແຂກເພິ່ນຊື້ໄປຕ້ອນແຂກກະຕ່າໜຶ່ງ ມັນຈະຊ່ວຍໄດ້ຫຼາຍກຸ່ມຫັ້ນນະ ກໍເລີຍເຮົາ ຊ່ວງນີ້ເຮົາຂະຫຍາຍໄປເລື່ອງໂຕຂອງຕ້ອນຂອງຝາກນີ້ອີກເນາະ. ປັດຈຸບັນ, ສູນຫັດຖະກຳຕຳແຜ່ນບ້ານໂພນມີ ຫຼື ຮ້ານຫັດຖະກຳປ້າຄຳແສນ ແມ່ນໄດ້ຮັບຄວາມນິຍົມຈາກສັງຄົມຫຼາຍພໍສົມຄວນ, ເຊິ່ງສະແດງອອກຈາກການທີ່ໄດ້ຮັບການຍ້ອງຍໍໂລ່ລາງວັນຈາກພາກສ່ວນຕ່າງໆໃນໄລຍະຜ່ານມາ ເຊັ່ນ ຫຼຽນໃຊ້ແຮງງານຊັ້ນສາມ, ຂັນລາງວັນຈາກສະມາຄົມຫັດຖະກຳປີ 2017, ຂັນລາງວັນຜະລິດຕະພັນດີເດັ່ນຈາກລັດຖະມົນຕີກະຊວງອຸດສາຫະກຳການຄ້າປີ 2019, ຂັນລາງວັນຜະລິດຕະພັນດີເດັ່ນຈາກອົງການເຈໂທ, ໃບຍ້ອງຍໍ, ໃບຊົມເຊີຍຂັ້ນເມືອງ, ຂັ້ນແຂວງ, ຂັ້ນກະຊວງ ແລະ ອີກຫຼາກຫຼາຍລາງວັນ. ແຕ່ເຖິງຢ່າງໃດກໍຕາມ, ທາງສູນຫັດຖະກຳກໍຍັງປະສົບບັນຫາຂາດແຄນແຮງງານ, ເນື່ອງຈາກໄດ້ຮັບຜົນກະທົບຈາກສະພາບເສດຖະກິດ, ສະພາບການແຜ່ລະບາດຂອງພະຍາດໂຄວິດ-19, ຂາດແຮງງານທີ່ມີປະສົບການ ແລະ ສີມືປານີດ. ຂໍ້ສະດວກກໍຄື ໜຶ່ງມາ ເຮົາໃຊ້ພູມປັນຍາທ້ອງຖິ່ນເນາະ ອັນທ່າແຮງຂອງເຮົາ, ອັນທີສອງກໍເປັນວັດຖຸໃນທ້ອງຖິ່ນ, ອັນທີສາມກໍຄືເຮົາມີຮ້ານຄ້າຢູ່ໃນກັບທີ່ເນາະ ແລ້ວເຮົາກໍມີສົ່ງອອກທາງຕ່າງແຂວງ ແລ້ວກໍຕ່າງປະເທດກໍມີຫັ້ນນະ ຂໍ້ສະດວກເນາະ. ບັດນີ້ຂໍ້ຫຍຸ້ງຍາກຄືປັດຈຸບັນຫຼັງຈາກໂຄວິດເຂົ້າມາ ມັນໄດ້ເຮັດໃຫ້ມີການປ່ຽນແປງຫຼາຍຢ່າງເນາະ. ເຮົາໃຫ້ຄົນໄປຕ່ຳຫູກຢູ່ບ້ານ ແລ້ວກະເຮົາເອົາວຽກໃຫ້ເຂົາເຈົ້າ ແລ້ວຕໍ່ມາກໍມີການເລື່ອງຜະລິດກະສິກຳໃຫ້ຫຼາຍຂຶ້ນເນາະ. ຫຼັງຈາກຜະລິດກະສິກຳຫຼາຍຂຶ້ນລະ ດຽວນີ້ແຮງງານພັດເປັນກຸ່ມດຽວເນາະ. ບັດນີ້ຫຼັງຈາກເຮົາມີອໍເດີພວກຜ້າໄໝແມ່ນຫຍັງທີ່ເຂົ້າມາຫຼາຍ ບັດນີ້ເຮົາຂາດແຄນແຮງງານ. ຂໍ້ຫຍຸ້ງຍາກຂອງພວກເຮົາ ຄືຊ່ວງນີ້ຂາດແຮງງານ ອັນພວກເລື່ອງການກະເສດຫັ້ນ ແລ້ວມັນມີຕ່າງປະເທດມາລົງທຶນຫຼາຍເນາະ ແລ້ວເຂົາເຈົ້າຈະໃຫ້ຂາດແຮງງານຫຼາຍ. ແລ້ວຕໍ່ມາລະແຮງງານເຮົາກຸ່ມໜຶ່ງກໍໄປເຮັດວຽກຕ່າງປະເທດ ກໍເລີຍເຮົາ ຊ່ວງນີ້ເຮົາຂາດແຄນແຮງງານ ແລ້ວກໍຜູ້ສືບທອດ ເພາະວ່າແຕ່ເກົ່າມັນມີແຕ່ລຸ້ນແມ່ລຸ້ນຫຍັງຂຶ້ນໄປເນາະ ທີ່ເຮັດຫັດຖະກຳ ແຕ່ລະຄົນກໍສາມາດສົ່ງລູກຮຽນຈົນຈົບ. ແລ້ວບັດນີ້ກໍເລີ່ມເຖົ້າລະ ແລ້ວແຕ່ວ່າຜູ້ທີ່ສືບທອດຍັງບໍ່ມີຫັ້ນນະ. ໃຜກໍຄິດວ່າວຽກຫັດຖະກຳເປັນວຽກທີ່ແບບວ່າບໍ່ມີໜ້າມີຕາຊັ້ນເຖາະໄປເນາະ ແລ້ວຄົນລຸ້ນໃໝ່ບໍ່ຄ່ອຍສົນໃຈປານໃດ ແລ້ວມັນ ເພາະວ່າມັນໄດ້ໃຊ້ຄວາມອົດທົນຫຼາຍນະ ໂຕນີ້ນະ. ເຈົ້າ ກໍມີວາງທິດທາງ ຄື ກະຊິມີແຜນຝຶກອົບຮົມກ່ຽວກັບເລື່ອງຝຶກອົບຮົມເລື່ອງວິຊາການໃຫ້ສະມາຊິກເນາະ ເພາະວ່າກະກຳລັງຂໍຂຽນແຜນເພິ່ນຢູ່. ຫັ້ນນະເຈົ້າ. ມັນມີຝຶກຕັດຫຍິບ ຝຶກມັດໝີ່ເບາະ ແລ້ວກະຝຶກພວກການແພັກເກດຈິງ ແລ້ວກະເລື່ອງອອນລາຍເນາະ. ອັນສຸດທ້າຍນີ້ເນາະ ກໍຝາກຫາເອື້ອຍນ້ອງແມ່ຍິງ ແລ້ວກະໄວລຸ້ນທີ່ກຳລັງຊອກວຽກເຮັດຫັ້ນນະ. ຖ້າເຮົາມີເວລານະ ໃຊ້ເວລາໃຫ້ມີປະໂຫຍດນະ ກ່ຽວກັບເລື່ອງວຽກຫັດຖະກຳຂອງເຮົາເນາະ. ເພາະວ່າຊຸມື້ນີ້ວຽກຫັດຖະກຳມັນກໍເລີ່ມໜ້ອຍລົງ, ແຕ່ວ່າຕ່າງປະເທດເຂົາເຈົ້າຈະມາສົນໃຈເລື່ອງໃຫ້ໂອກາດ ແລະ ໃຫ້ຄວາມສຳຄັນຂອງວຽກງານຫັດຖະກຳນີ້ຫຼາຍ. ແລ້ວກໍມີໂອກາດໄດ້ໄປຖອດຖອນບົດຮຽນອີກ ແລ້ວກໍມີໂອກາດໄດ້ໄປສອນຢູ່ຕ່າງປະເທດໄດ້ອີກ. ຄັນຖ້າເຮົາຍຶດອາຊີບນີ້ເປັນຫຼັກນະ ຢາກໃຫ້ຫັນວ່າເອົາອາຊີບນີ້ເປັນຫຼັກ, ບໍ່ຢາກໃຫ້ຫັນວ່າເປັນອາຊີບເສີມ. ຜ່ານມານີ້ເຮົາເອົາແຕ່ວ່າເປັນອາຊີບເສີມ ແລ້ວເວລາວ່າງແລ້ວຈຶ່ງເຮັດ, ແລ້ວສະນັ້ນມັນກໍບໍ່ທັນກັບຄວາມຕ້ອງການຂອງລູກຄ້າ. ເຈົ້າ, ຄັນຖ້າທ່ານໃດສົນໃຈຢາກຮຽນຮູ້ເລື່ອງກ່ຽວກັບການຕ່ຳຫູກເບາະ, ເລື່ອງຫຍິບກະເປົາເບາະ ຫຼືວ່າເລື່ອງຈັກສານນະ, ພວກເຮົາກໍສາມາດຝຶກອົບຮົມໃຫ້ໄດ້ເນາະ, ເພາະວ່າສູນພວກເຮົາກໍມີຄູພ້ອມ ແລ້ວກໍມີສະຖານທີ່ພ້ອມຝຶກໃຫ້ເນາະ. ຕິດຕໍ່ມາທາງໃດ ພວກອັນ ວັອດແອັບ ກະເບີ 55403594 ເນາະ ຫຼື ເຟສບຸກ ກະຫັດຖະກຳປ້າຄຳແສນ ຫຼືວ່າຄຳແສນຜ້າໄໝເນາະ. ອັນສະຖານທີ່ນີ້ກະຕັ້ງຢູ່ບ້ານໂພນໝີ່ ເມືອງວຽງຄຳ ແຂວງວຽງຈັນເນາະ. ເສັ້ນທາງກະເສັ້ນທາງໂພນໝີ່ຫາທ່າລາດເນາະ ໂຕນີ້ນະ. ແຮງບັນດານໃຈຈາກແມ່ຄຳແສນ ເປັນຜູ້ຍິງຄົນໜຶ່ງທີ່ບໍ່ມີໂອກາດໄດ້ຮຽນໜັງສືຄືຄົນອື່ນ. ຕົ້ນທຶນຂອງຊີວິດກໍມີພຽງໜຶ່ງສະໝອງ, ສອງມື, ສອງກະສວຍ. ສົ່ງລູກຮຽນຈົນຈົບປະລິນຍາ ໄດ້ເປັນສິ່ງທີ່ຊຸກດັນໃນການດຳເນີນທຸລະກິດນີ້ໃຫ້ເຕີບໃຫຍ່ຂະຫຍາຍຕົວ, ມີຄຸນນະພາບ, ເປັນທີ່ນິຍົມຈາກລູກຄ້າທັງພາຍໃນ ແລະ ຕ່າງປະເທດ. ທີ່ສຳຄັນແມ່ນເປັນບ່ອນອະນຸລັກຮັກສາສີໄມ້ລາຍມືຂອງເອື້ອຍນ້ອງແມ່ຍິງລາວ ໃຫ້ຄົງຢູ່ສືບທອດຕະຫຼອດໄປ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ກິ່ນຫອມ ຫຼັບຕາໃນໂອບແມ່ກອມ ສະຫວັນຢູ່ດອມໃນຫ້ວງນິທາ ຮັກບໍລິສຸດ ດູດດັ່ງທ້ອງຟ້າຫຼັງຝົນ ຄົງມີແຕ່ຮັກລູກຕົນ ຜູ້ເປັນເໝືອນດັ່ງແກ້ວຕາ ຢາກໃຫ້ລູກເປັນນັກຮຽນດີ ມີຄຸນຄ່າ ທຸກເມື່ອແມ່ພາວະນາ ໃຫ້ລູກໃຫຍ່ມາກາຍເປັນຄົນດີ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມ ທີ່ເປັນຮຸ່ນສືບທອດ ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ.